ຈັກຊິ ຄຳຊິຫົວກໍຢ່າລາວຮ້າຍພີ່ນ້ອງ. ຈະຢູ່ວ່າຈະ ຄິດວ່າຈັ່ງໃດ? ຍັງບໍ່ໄດ້ຖາມວ່າໜຶ້ງເຂົ້າແລ້ວບໍ່ນາງ? ໄຟດັບ. ໄຟດັບ. ເປັບຊີບໍ່ເຢັນ. ເປັບຊີບໍ່ເຢັນ. ເປັບຊີຮ້ອນ. ພຸ້ນແຫຼະ ມີແຕ່ມື້ວັນຈັນພຸ້ນແຫຼະເນາະ ເຖິງໄດ້ກິນຂອງເຢັນເດ້ເນາະ ເພາະມັນຊິຫຼັບເສົາອາທິດແລ້ວຫວາ ສຸກເສົາອາທິດ. ໃຫ້ໂບນັດຊ່າງນີ້ເດີ ພີ່ນ້ອງເອີຍ ເລັ່ງມືດີຊ່າງກະ. ເອີ ເຮີ້ຍ ເລົ່າ ແບບນີ້ ຄັດຢູ່ນີ້ໄດ້ ກັນຢູ່ ພີ່ນ້ອງເນາະ. ເຮັດກໍເຮັດຊັ້ນເນາະ. ฉันไม่มีอารมณ์. ຊິວ່າງ່າຍໆກະ ສະບາຍດີເດີພີ່ນ້ອງເດີ ຊ່ອງເບົາຕຽງພີ່ນ້ອງເອີຍເນາະ ຊ່ອງ ແບບເກົາຫຼີຊະ ເວົ້າງ່າຍ ໆ ແບບເກົາຫຼີ ກໍເປັນທັງຊ່ອງອັນນ່າ ເບົາຕຽງບ້ານນາ ພີ່ນ້ອງເອີຍເນາະ ກໍຄ້າຍໆ ບໍ່ແມ່ນວ່າປິດຢ່າງອື່ນ ໄດ້ປິດຊ່ອງໄປເລີຍນະພີ່ນ້ອງ ບໍ່ໃຫ້ເຫັນ ເຫັນຢູ່ອັນວ່າແລ້ວເຮົາກົດເຂົ້າໄປເບິ່ງນະ ແຕ່ວ່າທາງນີ້ບໍ່ສາມາດ ໄດ້ ກົດປ່ອຍຫຍັງກໍໄດ້ ເຮັດໄດ້. ອໍ ແຕ່ວ່າບໍ່ໄດ້ເງິນ ບໍ່ໄດ້ເງິນ ບໍ່ສາມາດເປີດໂຄສະນາໄດ້ ພີ່ນ້ອງເອີຍເນາະ ຊຶ່ງ ກໍຄືມັນໂຕນັ້ນແຫຼະສຳຄັນແມ່ນບໍ່ລະ? ແມ່ນໆ. ເອີ ເຮົາລົງຄລິບເຮົາມາເຮົານີ້ກະ ມັນກະອາໄສນຳໂຕນັ້ນເດ້ ໄດ້ເງິນ ໂດຍ ເຕີມນ້ຳມັນໄປຊ່ອຍນ້ອງພອນ ຊ່ອຍນັ້ນຊ່ອຍນີ້ ຖ້າບໍ່ມີໂຕນັ້ນເຮົາຊິເອົາເງິນມາໃສຊ່ອຍ? ໂດຍ. ເໝືອນກັບວ່າເຮົາໄປສະໝັກງານ ເຮົາເຮັດງານໂຮງງານ ແຕ່ວ່າເຈົ້າເຮັດໄປໂລດ ແຕ່ຂ້ອຍບໍ່ຈ່າຍເງິນເຈົ້າ ມີຄວາມໝາຍບໍ່ລະ? ເບິດໂຕໜຶ່ງກໍຍັງໂຕໜຶ່ງ ເບິດຜູ້ໜຶ່ງກໍຍັງຜູ້ໜຶ່ງ ພີ່ນ້ອງເອີຍເນາະ. ຄຳວ່າມັນປິດ 7 ມື້ກໍຍັງວ່າອີກແບບໜຶ່ງເນາະ. ມາຊ່ວຍແດ່ ຊ່ອງເບົາຕຽງ ລັອກແລ້ວ ລັອກແລ້ວ ລັອກແລ້ວ. ກະບາບເດ້ພີ່ນ້ອງເອີຍເນາະ. ຫາຊິເປັນມື້ນີ້ມັນໝາດໄດ້ບໍ່? ນີ້ແຫຼະ ສົດໆຮ້ອນໆ. ເບົາຕຽງຮັບເຂົ້າຫຼາຍພີ່ນ້ອງເອີຍເນາະ. ບໍ່ຮັກນະເຮີ້ຍ. ມັນກະຄັກໄດ້ ຢືນເອົາ ໃບເອົາຄືເອົາກ່ອນ. ແມ່ນ. ໃຫ້ເພິ່ນ 50. ສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງອີກຮອບໜຶ່ງ ພີ່ນ້ອງເອີຍເນາະ. ສະບາຍດີນ້ອງພອນ ຄຸຍກັບຜູ້ໃດດຽວນີ້ ຄືກະລອກກະເລຍແທ້ ຕຶ້ມໆຢູ່. ແມ່ນບໍ່ ອັນເພິ່ນໂທມາຫຼິ້ນບໍ່? ແມ່ນ. ໂອ້ ຊ່າງກໍຫິວບໍ່? ອັນນັ້ນນະບໍ່ລະ? ອັນ ຍັງບໍ່ໄດ້ເມືອຮອດເຮືອນ. ໜຶ້ງເຂົ້າແລ້ວບໍ່? ເອີ ຊ່າງຍັງບໍ່ໄດ້ກິນ. ແມ່ແລະໜຶ້ງ. ເອີ ແມ່ໜຶ້ງກໍໄດ້ ບໍ່ເປັນຫຍັງ. ໂທບອກແມ່ນະ ເອົາເຂົ້າມານະ. ເພາະວ່າເຮົາຍັງບໍ່ຮອດເຮືອນ. ດຽວໆ ຂໍໂທດ ຂໍໂທດ ຖາມກະຍັງບໍ່ໄດ້ ຖາມກະຖາມຜິດຄົນເດ້. ຍັງບໍ່ໄດ້ຖາມຫຍັງກະເວົ້າກັນແຫຼະເນາະ. ຍັງບໍ່ໄດ້ຖາມວ່າໜຶ້ງເຂົ້າແລ້ວບໍ່ນາງ? ຍັງບໍ່ໄດ້ຖາມ ຍັງບໍ່ໄດ້ຖາມວ່າພອນໜຶ້ງເຂົ້າແລ້ວບໍ່? ມີແຕ່ຕັດບົດກັນແຫຼະ. ເອີ ຈັກເຂົາຊິຖາມຫຍັງ. ເອີ ພີ່ນ້ອງເອີຍ ເພິ່ນກຳລັງປະສົມປູນເນາະ. ເອີ ວ່າຊິຊື້ເປັບຊີມາຝາກທາງກະ ເປັບຊີບໍ່ເຢັນ. ໄຟດັບ. ໄຟດັບ. ເປັບຊີບໍ່ເຢັນ. ເປັບຊີບໍ່ເຢັນ. ເປັບຊີຮ້ອນ. ພຸ້ນແຫຼະ ມີແຕ່ມື້ວັນຈັນພຸ້ນແຫຼະເນາະ ເຖິງໄດ້ກິນຂອງເຢັນເດ້ເນາະ ເພາະມັນຊິຫຼັບເສົາອາທິດແລ້ວຫວາ ສຸກເສົາອາທິດ. ໃສ່ກັນອຸກທຶກແລ້ວພີ່ນ້ອງເນາະ. ໃຫ້ໂບນັດຊ່າງນີ້ເດີ ພີ່ນ້ອງເອີຍ. ເລັ່ງມືດີຊ່າງກະ. ແຊບບໍ່? ເຈົ້າບໍ່ປູກທີ່ດີ? ແຕ່ວ່າຍັງບໍ່ທັນກິນ. ຕອນນີ້ຍັງຊື້ກິນເຂົາ. ໜຶ້ງທ້ອງອັນນີ້ພີ່ນ້ອງ ເມື່ອບໍ່ແລງໃສ່ກັນຕຳຕຳ ແລ້ວກໍລອງໄປໄທ ມານຳກັນຄັບ. ມື້ເຊົ້ານີ້ໄປລ່ອງແຈ້ງບໍ່? ແມ່ນ. ໄດ້ຍິນສຽງນ້ອງ ໄດ້ຍິນສຽງໝໍນ້ອຍນີ້ ແອ້ ແອ້ຢູ່. ເຫັນອອກມານັ່ງເບິ່ງໜຶ່ງແນວເບິ່ງບໍ່ເຫັນ. ອ້າຍບໍ່? ແມ່ນ. ວ່າຊິໄປອາບນ້ຳ ຕອນບ່າວໃສ່ກິນເຂົ້າ. ວ່າຊິໄປອາບນ້ຳແລ້ວຊິອອກມາ ໄປປະກັນເສີຍ ໂອ້ຍ ວ່າ. ອ້າວ ລົດຄັນດຽວເນາະ ບ່າວໃສ່ລົງມາແລ້ວ. ບໍ່ ອ້າຍວ່າຊິນັ່ງກິນເຂົ້າກັບເຈົ້າ ອ້າຍຊິເຂົ້າໄປນອນຕໍ່ ຄວາມໝາຍ. ໂອ້ ເພິ່ນໄປປະກັນຫຍັງອັນນີ້ ເວົ້າໄວ້ແທ້ນີ້ບໍ່? ໄປໃຫ້ອ້າຍເພິ່ນໄປ. ແມ່ນເພິ່ນຈະວ່ານຳ. ສາວພອນ ສາວພອນ ຍັງບໍ່ທ່ຽງເລີຍເດີ. ເອົາກຽງໃຫ້ເພິ່ນແດ່. ນີ້ລະກຽງ. ວ່າງນະ ຄືວຽກນີ້ລະ ໜຶ່ງຈານຕອນ 7 8 ໂມງ ຄືວຽກນະ ນ້ຳກະຄອຍ ພີ່ນ້ອງເອີຍເນາະ ນ້ຳຄອຍ. ໄດ້ສ່ຳນີ້ໄຂ່ຕົ້ນຊອງ. ມັນບໍ່ໄຫຼເລີຍບໍ່? ແມ່ນ ໄຂ່ຕົ້ນຊອງກັບໝູຫວານ. ເອີ ເຮີ້ຍ ເລົ່າ ແບບນີ້ແຫຼະ. ຄັດຢູ່ນີ້ໄດ້. ລອງຈັບຢູ່. ພີ່ນ້ອງເອີຍເນາະ ກໍຄືທາງອ້າຍໆເພິ່ນປຸກເຕັມທີ່ ພີ່ນ້ອງ ເທຄານໂຕນີ້ ໂຕນີ້ບັດ ໂຕນີ້ເທຄານສູງເນາະ ເທຄານຂຶ້ນສູງໂຕນີ້. ອັນນີ້ບໍ່ໄດ້ມີຫຍັງບໍ່ ປິດຂຶ້ນເລີຍບໍ່? ແມ່ນ. ມາຮັບຊົມກັນໄດ້ເດີພີ່ນ້ອງເດີເນາະ ເປັນການນ້ອງພອນ ພີ່ນ້ອງເອີຍເນາະ ກຳລັງມຸງ ມັນກຳລັງມຸງ ກຳລັງຂຶ້ນໂຄງ ກຳລັງອັນເລີ່ມ ພີ່ນ້ອງເອີຍເນາະ. ມື້ນີ້ກໍຄືຊິໄດ້ໂບກ ຊິໄດ້ນັ້ນຢູ່ ພີ່ນ້ອງເອີຍເນາະ. ຕຳ ຕຳ. ປະມານອີກຊົ່ວໂມງໜຶ່ງ ພີ່ນ້ອງເອີຍ ຈັກໜ້ອຍລະ ຊ່າງກໍເມືອລະ ພີ່ນ້ອງເອີຍເນາະ. ແຕ່ວ່າເພິ່ນຊິກິນເຂົ້າກ່ອນຕິເນາະ. ມັນກໍໄຫຼເນາະ ພີ່ນ້ອງເອີຍ ພື້ນທີ່ມັນກໍສູງ ມັນກໍໄຫຼຂຶ້ນມາຮອດເນາະ. ອໍ ຫາກຳລັງຊິໃຫ້ນ້ອງພອນໃຈ ບາງທ່ານຈະໃຫ້ ບໍ່ຕຽງໄດ້ຊິໃຫ້ບັດນີ້. ຊ່ອງສ້າງມາ 4-5 ປີ ຄົນຕິດຕາມ 319,200. ຮຽນເມືອງນັ້ນກ່ອນ. ນີ້ພີ່ນ້ອງເນາະ. ປ້າ ແກ້ວ ລະວັງເດີແກ້ວ. ຈັບແທ້ບໍ່? ແທ້ເນາະ ໝັ້ນໃຈ. ຈັບເອົາໃໝ່ ຕິດຕາມຊ່ອງໃໝ່ ຕິດຕາມໃຫ້ເດີ. ກຳລັງຂຶ້ນໂຄງ ໂອ້ ເພິ່ນວ່າຊິຄົນຕິດຕາມ 300,000 ຄົນ ຂຶ້ນໂຄງຂຶ້ນຫຍັງ. ໂອ້ ພະເຈົ້າ. ກຳລັງຂຶ້ນໂຄງຂຶ້ນຮູບແບບເນາະ ອີກບໍ່ດົນບໍ່ນານກໍແມ່ນແລ້ວ. ຈະເຂົ້າໄປເບິ່ງ ຕິດຕາມ ເຂົ້າໄປເບິ່ງໃນກ່ອນເນາະ. ນ້ຳກະ ຖ້າຝົນຕົກກໍມັນຈະແຫ້ງກວ່ານີ້ ຈອກ ຈອກ ຈອກຢູ່ນະ ມັນຊຶມເດ້ ມັນຍາກມັນຊາຫຼາຍ ຈັບຫິ້ວຄູປູນໄປໄດ້ຢູ່. ເອົາ ແມ່ນດີໄດ້ ຫິ້ວຄູປູນໄປໄດ້ຢູ່ ການ ອັນນັ້ນພີ່ນ້ອງເອີຍ ເຫັນມັນເປັນລັອກເປັນລັອກນີ້ຢູ່. ມາແລ້ວ. ມືດມາຢູ່ເດ້ນີ້ເນາະ ຝົນ. ຢູ່ຊີ້ບໍ່ຢາກຝົນ ຢູ່ບາງຕຽງຄືຝົນດີ. ຕາມພູເຂົານີ້ ປ້າ ແຮ່ທອງຄຳຄືຊິພໍມີຢູ່ເດ້ເນາະ ພີ່ນ້ອງເນາະ ພວກແຮ່ທອງຄຳທອງຫຍັງເນາະ ຊິພໍມີຢູ່ເດ້ເນາະ ພີ່ນ້ອງເອີຍ ມີຢູ່ແຫຼະ ແຕ່ກໍໄດ້ແຕ່ເບິ່ງຫັ້ນແຫຼະ ພີ່ນ້ອງເອີຍ ເອົາບໍ່ໄດ້ດອກ. ມີຢູ່ກະຮອກກະແຕ ມີຢູ່ເນາະ ມີໝ່ອງເພິ່ນຂາຍບໍ່? ຂອງເພິ່ນຂາຍ ຂອງສັດປ່າສັດຫຍັງກະມີຢູ່ບໍ່? ຢູ່ຕະຫຼາດບໍ່ ຢູ່ໃສ? ຢູ່ຕະຫຼາດ ແຕ່ອາທິດໜຶ່ງມີສອງເທື່ອ. ພວກກະຮອກກະຫຍັງກະມີຢູ່ເນາະ ຕະຫຼາດນັດເຂົາຂາຍອັນປາ ກະຮອກກະແຕມີບໍ່? ມີ ໂອ້ ກະຮອກກະແຕມາກ້ອຍກິນນີ້ແພງເລີຍ. ບາງເທື່ອກໍມີຮອດຕົວເຫັນຕົວຫຍັງ ຕົວຫຍັງເກາະ ຕົວແລ່ນ ຕົວເຫັນ ໂອ້ ເຫັນມັນໃຫຍ່ໂພດ ຢາກຢູ່ແຕ່ມັນເຮັດຍາກໂພດ ຕົວກະຮອກກະແຕນີ້ແຫຼະ ພໍດີແບບວ່າເຮັດກິນແບບງ່າຍໆນະ. ເຫັນນີ້ມັນກະແຊບໄດ໋ໝົກ ໂອ້ ສຸດຍອດແລ້ວໝົກນີ້ ເຫັນນີ້ ກິນແບບບ້ານໆເນາະ ແມ່ນ ໂອ້ ມັກເດ້ຊຸມເຮົານະ ຂອງປ່ານະ. ລຸງວ່າ ໂອ້ ໂຕເທົ່າໃດເພິ່ນຂາຍ? ລຸງວ່າກໍໂຕ 30-40. ຄັກໆ ໆ ແຕ່ວ່າຢູ່ທາງໃຕ້ມັນມີຫຼາຍເນາະ ສັດປ່າເນາະ ກະພໍໄດ້ກິນຢູ່ອ້າຍ ກະພໍໄດ້ກິນຢູ່ ແຕ່ ຢູ່ດາກຈຶງນະ ແມ່ນໆ ກະພໍໄດ້ ແຕ່ບ້ານເຮົາກະພໍໄດ້ກິນຢູ່ ເພິ່ນກະມາຂາຍໃນຕະຫຼາດຫັ້ນແຫຼະ ແຕ່ມັນກະ ໂອ້ ເພື່ອຊິມາຮອດເຮົານະ ເພື່ອຊິມາຮອດເຮົານະ ມັນກະມີກິ່ນມີຫຍັງເບິດແຫຼະ ມີກະ ສັດປ່າຫຼາຍ. ໂອ້ ກ້ອຍກະຮອກກະແຕສຸດແລ້ວພີ່ນ້ອງເອີຍ ກິນກັບໝາກເລັບໄມ້ ຫຼືວ່າໝາກລີ້ນຟ້າເດ້. ສ່ວນຫຼາຍມີແຕ່ອັນໄທສັນທອງກັບອັນໄທບ້ານເທິງ ບ້ານພັນໄຊ ເຂົ້າມາ ເຂົາເປີດອັນຕະຫຼາດນັດແລ້ວກໍມັກມາຂາຍອັນສັດປ່າ ແລ້ວມີອັນວັນພະຫັດ. ໂດຍ ມາພີ່ນ້ອງເອີຍ ດຽວອອກໄປຂ້າງນອກກ່ອນເນາະ ນັ່ງກໍ່ໂຊຢູ່ບາດນີ້ພີ່ນ້ອງ ເປັນຈັ່ງໃດ ບໍ່ຕຽງ? ໂດຍ ແມ່ນໆ ຂ່າວຮ້າຍບໍ່? ຄືໄດ້ຮັບຂ່າວຮ້າຍບໍ່? ກໍຂ່າວ ສອງເລີຍ ຂ່າວບໍ່ຄ່ອຍດີປານໃດເນາະ ພີ່ນ້ອງເອີຍ. ຈັກຊິ ຄຳຊິຫົວກໍຢ້ານລາວຮ້າຍ ພີ່ນ້ອງເອີຍ. ຈະຢູ່ວ່າຈະ ຊິວ່າຈັ່ງໃດ? ເຮັດກໍເຮັດຊັ້ນເນາະ. ฉันไม่มีอารมณ์. ຊິວ່າງ່າຍໆກະ ເນາະ ສະບາຍດີເດີພີ່ນ້ອງເດີ. ຊ່ອງບ່າວຕຽງ ພີ່ນ້ອງເອີຍເນາະ ຊ່ອງ ແບບບໍ່ດີຊະ ເວົ້າງ່າຍໆ ແບບບໍ່ດີ. ກໍເປັນທັງຊ່ອງ ຊ່ອງອັນນ່າ ບ່າວຕຽງບ້ານນາ ພີ່ນ້ອງເອີຍເນາະ. ກໍຄ້າຍໆ ບໍ່ແມ່ນວ່າປິດຢ່າງອື່ນ ໄດ້ປິດຊ່ອງໄປເລີຍນະ ພີ່ນ້ອງ. ບໍ່ໃຫ້ເຫັນ ເຫັນຢູ່ ອັນວ່າແລ້ວເຮົາກົດເຂົ້າໄປເບິ່ງນະ ແຕ່ວ່າທາງນີ້ບໍ່ສາມາດ ໄດ້ ກົດປ່ອຍຫຍັງກໍໄດ້ ເຮັດໄດ້. ອໍ ແຕ່ວ່າບໍ່ໄດ້ເງິນ ບໍ່ໄດ້ເງິນ ບໍ່ສາມາດເປີດໂຄສະນາໄດ້ ພີ່ນ້ອງເອີຍເນາະ. ເຊິ່ງ ກໍຄືມັນໂຕນັ້ນແຫຼະສຳຄັນແມ່ນບໍ່ລະ? ແມ່ນໆ ເຮົາລົງຄລິບເຮົາມາ ເຮົານີ້ກະ ມັນກະອາໄສນຳໂຕນັ້ນເດ້ ໄດ້ເງິນ ໂດຍ ເຕີມນ້ຳມັນໄປຊ່ອຍນ້ອງພອນ ຊ່ອຍນັ້ນຊ່ອຍນີ້. ຖ້າບໍ່ມີໂຕນັ້ນ ເຮົາຊິເອົາເງິນມາໃສຊ່ອຍ? ໂດຍ. ເໝືອນກັບວ່າເຮົາໄປສະໝັກງານ ເຮົາເຮັດງານໂຮງງານ ແຕ່ວ່າເຈົ້າເຮັດໄປໂລດ ແຕ່ຂ້ອຍບໍ່ຈ່າຍເງິນເຈົ້າ. ມີຄວາມໝາຍບໍ່ລະ? ເບິດໂຕໜຶ່ງກໍຍັງໂຕໜຶ່ງ ເບິດຜູ້ໜຶ່ງກໍຍັງຜູ້ໜຶ່ງ ພີ່ນ້ອງເອີຍເນາະ. ຄຳວ່າມັນປິດ 7 ມື້ກໍຍັງວ່າອີກແບບໜຶ່ງເນາະ. ມາຊ່ວຍແດ່ ຊ່ອງບ່າວຕຽງ ລັອກແລ້ວ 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 ກະບາບເດ້ ພີ່ນ້ອງເອີຍເນາະ. ຫາຊິເປັນມື້ນີ້ມັນໝາດໄດ້ບໍ່? ນີ້ແຫຼະ ສົດໆ ຮ້ອນ ໆ ບ່າວຕຽງຮັບຂ່າວຮ້າຍ ພີ່ນ້ອງເອີຍເນາະ. ຄຳຂ່າວຮ້າຍແຫຼະ ຄົນບໍ່ແມ່ນເວົ້າແລ້ວ ພີ່ນ້ອງເອີຍເນາະ. ກະຄົນຕິດຕາມ 300,000 ປາຍເນາະ ກໍປາໂຕ ເພື່ອ 4 ປີປາຍ ເພື່ອເຮົາຊິມາຢູ່ຈຸດນີ້ໄດ້ໄດ໋ ພີ່ນ້ອງ. ຄົນຕິດຕາມ 300,000 ປາຍ ບໍ່ໄດ້ນ້ອຍເດ້ ສຳລັບບ່າວຍາວວ່າ ບໍ່ນ້ອຍ. ຂະໜາດບ່າວຍາວເຮັດມາສູສີພ້ອມກັນຍັງບໍ່ຮອດເນາະ. ໄດ້ເທົ່າໃດຈ້ະ? ສອງປາຍໜຶ່ງ. ອັນນີ້ ສອງປາຍ ເນາະ ສູສີເດ້. ບ່າວຕຽງເຮັດໄດ້ 5 6 7 ເດືອນ ບ່າວຍາວກໍຕາມມາເລີຍ. ໂດຍ ອັນນີ້ແຫຼະ ກໍໃຫ້ສູ້ໆເດີ. ຈັກຊິວ່າຈັ່ງໃດແຫຼະ ຄຳຊ່ອຍໄດ້ຂ້ອຍກໍຊິຊ່ອຍຢູ່. ໃຫ້ຊ່ອຍຫຍັງບໍ່ລະ? ຜູ້ ບິນໄປຕ່າງປະເທດບໍ່ແລ້ວ ສູນຢູທູບ. ຊື່ຫຍັງ? ບໍ່ຈັກ ເຈົ້າຂອງບໍ່? ບໍ່ຈັກ. ບິນໄປເລີຍ ບ່າວຍາວ. ຜິດກົດເພິ່ນບໍ່ເນາະ ພີ່ນ້ອງ? ຜິດກົດນັ້ນແຫຼະ ມີແຕ່ກົດຊຸມຊົນ ຜິດກົດຊຸມຊົນ ແຕ່ກົດເພິ່ນກໍເຄັ່ງຂຶ້ນນະ. ກໍຄືບ່າວຍາວເວົ້າ ຖ່າຍເດັກນ້ອຍເດັກຫຍັງຈັ່ງຊີ້ ເຂົາບໍ່ຢາກໃຫ້ຖ່າຍ. ແມ່ນໆ ຊ່ອງຢູທູບນີ້ກໍກົດມັນກ່ຽວກັບເດັກກັບຫຍັງ ເດັກນ້ອຍປະເປີຍປະຫຍັງເລີຍ ມັນເຮັດນັ້ນນີ້. ຄືເວົ້າງ່າຍໆ ເວົ້າງ່າຍໆ ມື້ນັ້ນນະ ຂະໜາດ ອັນນະ ພີ່ນ້ອງ ປຽບທຽບໃສ່ບ່າວຍາວ ໄກ່ຊື່ນະ ບ່າວສີອຸ້ມໄກ່ ອັນອຸ້ມໄກ່ມາເກືອຊື່ກໍຜິດເພິ່ນເນາະ. ເຈົ້າກໍເວົ້າເພິ່ນ ເພິ່ນຊິຮູ້ເຈົ້າກັນເນາະ. ຕາຍແລ້ວຂ້ອຍ ເວົ້າເພິ່ນຄຽດຢູ່ ເພິ່ນຈັກ ແຕ່ລຸງເຮີມນະ ຍັງທຳມະດາ ຂອງເຈົ້າຍັງທຳມະດາ ລາວວ່າ ຂອງຂ້ອຍຕິ ລາວວ່າ ມັນຂັນໄດ້ຊື່ກະເລື່ອງ ລາວວ່າ. ໄກ່ຂັນກັບ ບໍ່ແມ່ນແລ້ວເນາະ. ເວົ້າຫຍັງ ເວົ້າຫຼາຍເດ້ ເບິ່ງຢູ່ເດ້ ເນາະ ພີ່ນ້ອງເອີຍ. ໄດ້ຕິ ປິດ ຊິວ່າຈັ່ງໃດ ບ່າວຕຽງໄດ້ຮັບຂ່າວຮ້າຍຢູ່ເຮືອນຊານນ້ອງພອນ ພີ່ນ້ອງເອີຍ. ກໍຖືວ່າຂ່າວຮ້າຍແຫຼະ ພີ່ນ້ອງເອີຍເນາະ. ຈະຮ້າຍສຸດແລ້ວນີ້ ສຳລັບຄົນເຮັດຢູທູບ ສຳລັບຄົນເຮັດຢູທູບ ບໍ່ມີໃຜຢາກໃຫ້ເກີດ. ຢ້ານສຸດແລ້ວ ວິວບໍ່ຂຶ້ນຍັງບໍ່ຢ້ານນະ. ຂ້ອຍກໍເກີດແຕ່ເຮັດຢູທູບມາ 4-5 ປີ ກໍຫາຊິໂດນມື້ນັ້ນແຫຼະ ໂດນສອງ ຂ້ອຍກໍສອງແລ້ວ ເຫຼືອຈັກເທື່ອ? ຮະ? ສອງ ຂ້ອຍ ເຈົ້າໂດນສອງເທື່ອແລ້ວບໍ່? ເຫຼືອອີກເທື່ອໜຶ່ງ ເທື່ອໜຶ່ງກໍ 90 ວັນ. ຫຼັງຈາກຫັ້ນກໍປິດເລີຍບັດ ເຫຼືອອີກເທື່ອໜຶ່ງ. ເຫຼືອອີກເທື່ອໜຶ່ງຂ້ອຍນະ ຍັງມີຄະດີນະເນາະ ແຕ່ເຮົາຊິລົບລ້າງຄະດີໄດ້ເຫິງບໍ່? ຮະ? ລົບຄລິບອອກເບິດຫັ້ນແຫຼະ. ໂອ້ໂຫ ແບບ ລົບຄລິບອອກເບິດ ແຕ່ວ່າບໍ່ໄດ້ຄືເກົ່າ ເພາະວ່າຂໍ້ມູນເພິ່ນຍັງແບບວ່າ ຍັງມີແດງຢູ່ເດ້ຂ້ອຍນະ ແບບວ່າມັນລົບອອກບໍ່ໄດ້ ມັນຍັງຄ້າງຢູ່ຫັ້ນຢູ່ນະ. ຄ້າງຢູ່ຫັ້ນບໍ່? ແມ່ນ ແບບຂອງຂ້ອຍເລີຍ ຊ່ອງໃຫຍ່ນີ້ກໍຄ້າງກະເດຢູ່ນີ້. ປະມານ 1 ມົກກະລາເດືອນໜ້ານີ້ ມັນຊິປົດໃຫ້. ແຕ່ວ່າຍັງປົດ ແຕ່ວ່າຍັງມີຄະດີເພີ່ມກໍຈົບອີກ. ແມ່ນໆ ເອົາ ສູ້ໆເດີຊະເດີ ຫາດຳນາຮັບຈ້າງ ຈັ່ງວ່າກັນພີ່ນ້ອງເອີຍ. ເອົາ ຂໍໃຫ້ໄດ້ກັບຄືນມາໄວໆ ພີ່ນ້ອງເອີຍເນາະ. ສາທຸ ເວົ້າເບິ່ງດູຮະ ຊິເວົ້າໄວ້ໃຫ້ລົດຊ່ອງເພິ່ນກັບຄືນມາໄວໆ ເວົ້າແບບໃດ? ເວົ້າເປັນບໍ່? ເປັນກຳລັງໃຈໃຫ້ເດີອ້າຍເດີ ໃຫ້ຊ່ອງເຈົ້າກັບຄືນມາໄວໆເດີອ້າຍເດີ. ເວົ້າອອກ. ລາວກໍເສຍໃຈຄືກັນພວກລາວ. ຢ່າແລ້ວ ພໍແລ້ວ ນ້ອງເພິ່ນຫາກໍດີໃຈນີ້ ເຮັດໃຫ້ນ້ອງເພິ່ນຄິດນຳອີກແລ້ວ. ບໍ່ເປັນຫຍັງ ບໍ່ເປັນຫຍັງ ຈິບໆ. ໄປຊະພີ່ນ້ອງເອີຍ ພໍດີວ່າ ຈິບ ບ່າວຍາວຊື້ກ້ວຍ ເຫັນກ້ວຍອັນນ່າ ຢູ່ໃນຕົ້ນນະ ມັນເຫຼືອງ ກໍເລີຍວ່າ ເອົາ ຊື້ກ້ວຍ ແລ້ວກໍຊິແຂນຂຶ້ນໄວ້ນີ້ແຫຼະ ເກີດມາໄດ້ກິນ. ຂ້ອຍກໍວ່າຢູ່ ຄືວ່າເຊືອກຜູກຄັກແທ້. ເອົາມາ ກ້ວຍມາຊິມເບິ່ງດູຫັ້ນ ກ້ວຍທຳມະຊາດເດ້. ຍັງບໍ່ສຸກດີ. ແລ້ວຖ້າມັນແບບພໍດີ ອັນ ດີກະເພາະ. ມາ ໃສ່ ກັກສອງ ກັກສອງ ກັກສອງໃຫ້ອ້າຍເລີຍ. ໂອເຄ ເຮັດໄດ້ບາດ ຮຶບ ຮຶບ ຮຶບ. ຮະ ຖ້າຜົວເດັກນ້ອຍບໍ່ແຮງນີ້ ໄປຫ້ອຍຫຼັງຄາເຮືອນນ້ອງພອນຫັກ. ບໍ່ຫັກນະເຮີ້ຍ. ມັນກະຄັກໄດ້ ມັນຢືນເອົາ ບ່າວຍາວຊື້ເອົາກ່ອນ. ແມ່ນ. ແຕ່ນີ້ອັນກິນກັນນະ ໃຫ້ເພິ່ນ 50. ເພື່ອນ ມັນບໍ່ຂາດບໍ່ເນາະ? ບໍ່ຂາດ ມັນນະ ຊິຍືນນະ ມັນໂລດ. ຖ້າຂາດກໍຕົກ. ປະ ໂອເຄ ພີ່ນ້ອງເນາະ ດຽວຈັ່ງຫາເຊືອກມາມັດເພີ່ມອີກໜ້ອຍໜຶ່ງ ກິນນຳກັນໄດ້ນີ້. ໄປຊະເນາະ ໂອເຄບໍ່ໄຊ? ມີ 9 19. ໂອເຄ ພີ່ນ້ອງເນາະ ມີແຕ່ທາງບ່າວຍາວເອງຈະໄດ້ຂໍຈົບຄລິບ ປິດຄລິບກ່ອນ ພີ່ນ້ອງເອີຍ. ອັນນີ້ກໍຄືເຮືອນຊານນ້ອງເພິ່ນກະ ລ່າສຸດເນາະ ຕອນຊ່ວງແລງ ພີ່ນ້ອງເອີຍເນາະ. ມາຊະມາ ແອກກ່ອນ. ເຈົ້າ ນີ້ກ້ວຍ ກ້ວຍ ພີ່ນ້ອງເອີຍເນາະ. ລິງ ຖ່າຍຮູບຢູ່ບໍ່ກິນ? ບໍ່. ສະບາຍດີເອື້ອຍ ສຸກໃຈ ສະບາຍໃຈ ສຸກສົມໃຈ. ລາວມາເບິ່ງ ລືມອີກແລ້ວພີ່ນ້ອງເອີຍ. ສະບາຍດີນ້ອງສຸກໃຈ ສຸກກາຍສະບາຍໃຈເນາະ. ຊ່າງຕຽມໂຕແລ້ວເຮີ້ຍ ບັດນີ້ ເນາະ 7 ໂມງກໍ ພັກຜ່ອນ ພັກຜ່ອນເນາະ. ຖືວ່າຍັງແຈ້ງຢູ່ເດ້ເນາະ. ຢູ່ດີມີແຮງຊະພີ່ນ້ອງເອີຍ. ຄືທາງນີ້ຍັງປະສົມປູນຢູ່ຊະ ຊິເທໂຕນີ້ໃຫ້ມັນແລ້ວກ່ອນບໍ່? ເພິ່ນຈະເທໝ່ອງນີ້ໃຫ້ແລ້ວກ່ອນ ຈັ່ງຊິອອກເມືອ ບາດນີ້ພີ່ນ້ອງເອີຍເນາະ. ໂອ້ ແຮງພຸ້ນແລ້ວເນາະ ນ້ຳນີ້ໄຫຼລົງມາກະປີດໆ ພີ່ນ້ອງເອີຍ. ກຳລັງເທຄານ ພີ່ນ້ອງເນາະ. ເຂົ້າມາເບິ່ງມາຮັບມາຊົມເບິ່ງນຳກັນ. ເອີ ອັນນີ້ແກະ ອັນນີ້ປູກຫຼັກລະເບືອນ. ເທຄານ. ປ້າ ຍຸງຫຼາຍເດ້ພີ່ນ້ອງເອີຍ. ໂອເຄ ໝ່ອງນີ້ໃຫ້ມັນແລ້ວແລ້ວຊິພາກັນອອກເມືອ. ຈົນຄ່ຳຈົນມືດແລ້ວພີ່ນ້ອງເອີຍ ຊ່າງເພິ່ນກະ ຄ່ຳມາກໍຍຸງກໍປຶກໆຢູ່ບາດ. ໄປຊະພີ່ນ້ອງເອີຍເນາະ ຢູ່ດີມີແຮງ. ໄປເລີຍເດີ ອອກປ່າກ່ອນເດີ ໄປເດີ. ຢູ່ດີມີແຮງ ພີ່ນ້ອງເອີຍ. ອ້າຍກໍມີລັກຊີ້ນກິນເນາະ. ຂອບຄຸນ ຂອບຄຸນ ຂອບໃຈພີ່ນ້ອງເອີຍ ທີ່ເຂົ້າມາຕິດຕາມຮັບຊົມເນາະ. ຢູ່ດີມີແຮງເດີ ໂຊກໝານລ່ຳລວຍ ພີ່ນ້ອງເອີຍເນາະ.